ບາຍດີ. ຮອດໃສແລ້ວເນາະ? ຕອນນີ້ຊິໄປໃສເນາະ ຜູ້ບ່າວຜູ້ສາວນີ້? ດຽວນີ້ກຳລັງຮອດນ້ຳບອງ ສະບາຍດີ ກຳລັງຊິໄປທ່ຽວ ລົງໃຕ້ເນາະ ຄອນດອນເດດ ໂອ້ ໄປຄອນພະເພັງ ດອນຄອນດອນເດດ. ຕອນນີ້ແວ່ຊື້ປີ້ງໄກ່ຢູ່ທີ່ນາປົງພີ່ນ້ອງເນາະ ແວ່ຊື້ປີ້ງໄກ່ກ່ອນ ປັ້ນເຊົ້າເນາະ. ຕອນນີ້ເວລາເຮົາ 8 ໂມງຍັງເນາະ ອອກມາຕັ້ງແຕ່ 5 ໂມງເດີທຸກຄົນ. ຂາຍດີບໍ່ພໍ່ຄ້າ? ມື້ໜຶ່ງເບິດຈັກໂຕນີ້? ຫຼາຍເດ້ນີ້ເນາະ. ໃຊ້ຂອງຂ້ອຍນະ ໄປແລ້ວບໍ່? ໂຕນີ້ບໍ່? ເອີ ອັນນີ້ຕໍ່ເພິ່ນ 70 ແມ່ນ. ອ່ະ ເງິນ 70 ນະ 70 ເອົາສ່ຳ ເດ້ ເອົາເລີຍເດ້. ພໍຊື້ໂຕດຽວແຫຼະ 70 ພັນ. ຕອນນີ້ແມ່ນກຳລັງຖ້າຊື້ປີ້ງໄກ່ຢູ່ນະພີ່ນ້ອງ ປີ້ງໄກ່ນ້ຳປົງ. ແມ່ຢ່າຟ້າວ ແມ່ຢ່າຟ້າວລູກ. ໂອ້ຍ ແມ່ຄົນງາມນີ້ເດ້ຫັ້ນນະ. ເອີ ຂາຍເຄື່ອງແມ່ຄົນງາມເອີຍ ເອື້ອຍຄົນງາມເອີຍ. ນີ້ເນາະ ຕອນນີ້ມາຮອດຄອນພະເພັງແລ້ວເດີພີ່ນ້ອງ ກຳລັງອອກໂລນີ້ລົງມາຮອດ. ໂອ້ຍ ແມ່ຄົນງາມເອີຍພຸ້ນນະ. ເອີ ໂອ້ຍ ສ່ຳສຽງເຂົາຮ້ອງ. ເອີ ເອົາ ອັນເຮັດໄດ້ໃດນີ້ ເຮົາລົງມາກິນເຂົ້າບໍ່? ເອົາຂອງກິນລົງມາບໍ່? ສະບາຍດີ. ຕອນນີ້ແມ່ນມາຮອດອັນຄອນພະເພັງແລ້ວເດີທຸກຄົນ ຈັກໜ້ອຍລົງໄປເນາະ. ຕອນນີ້ແມ່ນອັນ ຢູ່ນີ້ແມ່ນເປັນລານຈອດລົດເນາະ. ປ້ານະ ເມື່ອຍບໍ່? ແລງໆ ເມື່ອຍບໍ່? ບໍ່ເລີຍ. ສະບາຍດີ ສະບາຍດີປ້າລຸງທຸກໆຄົນເດີ. ສະບາຍດີລູກ. ສະບາຍດີ. ເອີ ມາໃສນີ້ ທ່ຽວໃຕ້ເນາະ. ໄປ ເອົາ ມີຫຍັງນີ້ ຢືນກິນເຂົ້າບໍ່? ໄປ ໂອ້ ເພິ່ນຊິມີຂາຍເຄື່ອງ ປາເສືອ ປີ້ງປາເສືອ. ເຂົ້າຂອງເຮົາເດ້. ເອົາ ລູກຢາກກິນແນວເຜັດໆບໍ່? ເອີ ກິນແນວເຜັດໆ. ໂອເຄ ດຽວພວກເຮົາມາຮອດນີ້ກໍພໍດີເວລາ 11 ໂມງເຄິ່ງເນາະທຸກຄົນເນາະ 11 ໂມງເຄິ່ງ ພໍດີໃກ້ທ່ຽງ. ຕອນນີ້ກໍພາກັນຫິວເຂົ້າແລ້ວເນາະທຸກຄົນເນາະ ກໍຊິພາກັນຫາກິນເຂົ້າທ່ຽງ ແລ້ວຕາມອັດທະຍາໄສ ກິນໃຜກິນລາວເນາະ ຕອນມານີ້ເນາະ. ເອີ ຢາກໄດ້ຄົວກັບສາກບໍ່ເຮີ້ຍ? ຂໍດູລາຄານີ້ ອັນນີ້ 200,000 ແມ່ນຫຍັງເຮີ້ຍ ອັນນີ້ເຮີ້ຍ? ຈ້ະ. ອັນນີ້ 250,000 ເອີ ເປັນອັນຜ້າ ອັນ ເອີ້ນຜ້າ ນີ້ ຜ້າກະໂຕ ນີ້ຄົກນ້ອຍນີ້ ເຮັດໄດ້ ຄັກໂຕນີ້ ຄັກເນາະ ເຮີ້ຍ ໃໝ່ເນາະ. ມາຮອດແລ້ວ ຄອນພະເພັງພີ່ນ້ອງ ນ້ຳຕົກຕາດຄອນພະເພັງເດີນີ້ເດີ. ໄປ ໄປຖ່າຍຮູບໄປ ເຂົ້າໄປຢືນຖ່າຍຮູບໄປ ຖ່າຍຮູບກ່ອນ ເຂົ້າໄປເອງ. ຢາກໄດ້ພາບບໍ່? ປ້າ ແຂກຕ່າງປະເທດມາຫຼາຍໆເດີພີ່ນ້ອງ ພຸ້ນນະ ມີແຕ່ຕ່າງປະເທດເລີຍ ມາຄອນພະເພັງ. ນີ້ຊິມີເຮືອນສາລາ ອັນນີ້ອາດຊິເປັນເຮືອນແບບຊົງບູຮານເນາະທຸກຄົນເນາະ. ຢູ່ນີ້ກະເພິ່ນຈະມຸງດ້ວຍໄມ້ເນາະນີ້ນະ ເພື່ອໃຫ້ລູກຫຼານເຮົາໄດ້ເບິ່ງໄດ້ເຫັນ ເປັນຮ້ານກາເຟເມື່ອກ່ອນເນາະ. ອີ່ຫຍັງວະ? ເອີ ເຂົາມາກາເຟ ຄອນພະເພັງວໍເຕີຟໍ. ໂອ້ ເຂົ້າໄປນີ້ 262 ແມັດເນາະ. ຊື້ປີ້ຢູ່ພີ້ບໍ່? ສະບາຍດີ ເທົ່າໃດນະ? 30 ບໍ່? ຄົນລາວເຮົາເທົ່າໃດ? ຄົນລາວ 30. ຕອນນີ້ກຳລັງພາກັນມາຊື້ປີ້ເດີພີ່ນ້ອງ ຜູ້ລະ 30,000 ກີບ. ແຂກພາຍໃນ ແລະ ຕ່າງປະເທດລາຄາດຽວ 30,000 ກີບ. ເຈົ້າເນາະ ນີ້ກໍຊິເປັນຈຸດເພິ່ນເກັບປີ້ເນາະທຸກຄົນ. ຖືກະຕ່າໄປນຳ. ສຽງນ້ຳ ໄດ້ຍິນສຽງນ້ຳແລ້ວບໍ່? ໄດ້ຍິນສຽງນ້ຳແລ້ວບໍ່? ເບິ່ງ ໂອ້ ບ່ອນນີ້ບ່ອນເພິ່ນຂຶ້ນບູຊາຕົ້ນໄມ້ມະນີໂຄດເພິ່ນເອົາໄວ້ເນາະ. ເຈົ້າເນາະ ອັນນີ້ກໍຊິເປັນຮູບພາບທີ່ວ່າເມື່ອກ່ອນເນາະທຸກຄົນເນາະ ເຊິ່ງເປັນຕົ້ນໄມ້ທີ່ວ່າຍັງມີຊີວິດຢູ່ ຢູ່ກາງຕາດກາງດອນເລີຍເນາະທຸກຄົນເນາະ. ເພິ່ນກໍເລີຍໄດ້ໃຊ້ຍົນໄປເອົາຂຶ້ນມາເນາະ ເພິ່ນໄດ້ຕັດຕົ້ນໄມ້ມະນີໂຄດແລ້ວ ແລ້ວກໍເອົາຂຶ້ນມາເປັນທ່ອນເນາະທຸກຄົນເນາະ. ຄືຕົ້ນໄມ້ມະນີໂຄດນີ້ຊິມີຮາກຢູ່ທາງປາຍ ເບິ່ງລັກສະນະແບບຄ້າຍຄືຮາກເນາະ ຢູ່ເທິງປາຍເລີຍ ແຕ່ວ່າໃນນັ້ນກໍມີຝູງນົກໄປເຕັມຢູ່ຫັ້ນເນາະທຸກຄົນເນາະ. ແຕ່ວ່າອັນເຮົາກໍບໍ່ຮູ້ສາເຫດລະອຽດເນາະ ວ່າສາເຫດຍ້ອນຫຍັງເພິ່ນຈຶ່ງຕັດມາໄວ້. ຄືສະບາຈື່ໄດ້ພໍຄ່າວໆວ່າຢ້ານນ້ຳພັດໄປບໍ່ເນາະ ເພາະວ່ານ້ຳມັນແຮງຫັ້ນນະ ກໍເລີຍວ່າຕົ້ນໄມ້ຕົວນັ້ນເປັນຕົ້ນໄມ້ທີ່ວ່າສັກສິດ ເລີຍເຮັດໃຫ້ເພິ່ນໄດ້ໄປເອົາຂຶ້ນມາເນາະ ຂຶ້ນມາເພື່ອໃຫ້ປະຊາຊົນເຮົາໄດ້ມີໄວ້ເບິ່ງ ແລ້ວກໍເປັນທີ່ເຄົາລົບເນາະ ເພາະວ່າພວກເຮົາເຊື່ອຖືກັນວ່າເປັນຕົ້ນໄມ້ທີ່ສັກສິດເນາະ. ເພິ່ນກໍເລີຍເອົາມາໄວ້ຢູ່ທີ່ຫໍນີ້ ໃຫ້ແຂກໄປໄທມາ ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດໄດ້ເຄົາລົບນອບໄຫວ້ ເປັນທີ່ສັກກາລະບູຊາເນາະ ອີງຕາມຄວາມເຊື່ອຂອງໃຜລາວເນາະທຸກຄົນເນາະ. ນີ້ພີ່ນ້ອງ ກຳລັງ ນ້ອງແຫວນກັບແມ່ກຳລັງຂຶ້ນມາບູຊາກັນເດີ. ນີ້ເນາະ ຕົ້ນໄມ້ມະນີໂຄດພີ່ນ້ອງ ມາຮອດມາເຖິງແລ້ວ ໄດ້ເຫັນແລ້ວຕອນນີ້ເນາະ. ປ້າ ບັກໃຫຍ່ບໍ່ນີ້ ຕົ້ນໄມ້ມະນີໂຄດເດີພີ່ນ້ອງ. ເພິ່ນເອົາຂຶ້ນມາ ແລ້ວກໍມາວາງໃຫ້ຜູ້ຄົນມາບູຊົມບູຊາຢູ່ນີ້ເນາະ. ອາຍຸເພິ່ນທີ່ຂຸດຄົ້ນຂຶ້ນມາກໍ 13 ປີແລ້ວເນາະ ຢູ່ນີ້ເນາະ. ເພິ່ນເຮັດຫໍໃຫ້ເພິ່ນສະຖິດຢູ່ນີ້. ໂອ້ ເປັນຕູ້ແກ້ວບໍ່ລະ? ໂອ້ ອັນນີ້ຊິເປັນເຫງົ້າເພິ່ນເນາະ ທາງນັ້ນແມ່ນທາງປາຍເດ້ ເຮົາບູຊາເພິ່ນ. ອັນນີ້ແຫຼະຕົ້ນໄມ້ມະນີໂຄດນະ. ໂອ້ ມີຮາກມີເຫງົ້າມີຫຍັງໂຮມກັນ ເພິ່ນຕັດເປັນສາມທ່ອນບໍ? ເພິ່ນຕັດເປັນສາມທ່ອນເນາະພີ່ນ້ອງ. ນີ້ເດີພີ່ນ້ອງເດີ ນ້ຳຕົກຕາດຄອນພະເພັງ. ຄັນຍາມ ໂອ້ ຍາມຝົນມັນຈະແຫ້ງເນາະ. ນີ້ນະພີ່ນ້ອງ ວ້າວ ເບິ່ງເດີ ຜູ້ສາວອັນນ້ອງກະແຕນະ ບໍ່ໄດ້ປະອາຫານເດ້ນະ. ສະບາຍດີ ຢູ່ໃສນີ້ນະ? ຢູ່ທີ່ ຄອນພະເພັງ. ພຸ້ນນະພີ່ນ້ອງ ທິວທັດທຳມະຊາດ. ປ້າ ຍາມຝົນນີ້ຊິເປັນຈັ່ງໃດພຸ້ນນະ ຜູ້ເຫັນບໍ່ພີ່ນ້ອງ? ວ້າວ ອັນນີ້ຈະເປັນສຽງນ້ຳຕາດໆເລີຍ. ໄປມາກໍຊິພາກັນມາເຊລຟີ ມາຖ່າຍຮູບຢູ່ນີ້ເນາະພີ່ນ້ອງ. ຕົ້ນໄມ້ມະນີໂຄດ ຕົ້ນໄມ້ສັກສິດມະນີໂຄດ ບ່ອນໃດແຫຼະຕົ້ນ. ປ້າ ມາເຈີຕອນແດດບັດນີ້ຫາ. ປ້າ ອຸທິຍານຄອນພະເພັງພີ່ນ້ອງ. ໄປ ເປັນຈັ່ງໃດ ມ່ວນບໍ່? ມ່ວນ. ປ້າ ມາພັດວ່າ ເປັນໃດລອຍ? ຄືມີໄຟໄໝ້ປ່າເນາະ ບາດນີ້ເນາະ. ພຸ້ນນະພີ່ນ້ອງ ມາຕອນນີ້ແມ່ນວັນທີ 8 ເດືອນ 3 ເດີທຸກຄົນ. ມາແດດມາ ມາຕອນນີ້ແມ່ນ 12 ໂມງ 5 ນາທີທຸກຄົນ. ຍາມຝົນຄືຊິແມ່ນແບບນ້ຳແຮງຂະໜາດເລີຍເນາະ. ຕອນນີ້ຫັ້ນຍາມແລ້ງແລ້ວນີ້ ມັນກໍເລີຍແຫ້ງແລ້ງແບບນີ້ເນາະ. ໄປ ມາເປັນທີມງານ ແຕ່ຕອນນີ້ຫັ້ນພວກເຮົາຢູ່ກັນແຕ່ສີ່ແມ່ລູກ ຢູ່ກັນແຕ່ສີ່ຄົນເທົ່ານີ້. ຮ້ອນພິລຶກພິໂລ ຮ້ອນອີ່ຫຼີອີ່ຫຼໍແມ່ເນາະ. ເຂົາເຈົ້າຢູ່ໃສລະ? ໜ້າຫຍຸ້ງໜ້າຫຍອງ ໜ້າຄິ້ວງິ້ວກະປຸຍ. ປ້າ ແດດແທ້ແດດວ່າເນາະ. ມ່ວນບໍ່? ມ່ວນ. ບໍ່ຮູ້. ເອົາ ຍັງມີໄປທາງໃດອີກນີ້? ບ່ອນທ່ຽວນະ ໄປຢູ່ໃສອີກອ້າຍ? ໄປ ປທາງໃດອີກໄດ້ນີ້? ມີແຕ່ຢູ່ນີ້ສຸດບໍ? ໂອ້ ທາງນັ້ນໄປໃສຊະ? ໂອ້ ເມືອແລ້ວຊະ. ຮະ? ເຂົາເມືອແລ້ວຊະ. ໝົດເທົ່ານີ້ບໍ? ສຸດເທົ່ານີ້ບໍ? ໄປຍ່າງມາເບິ່ງກ່ອນ ຍ່າງມາເບິ່ງກ່ອນເດີ. ພີ່ນ້ອງ ເສຍດາຍທີ່ວ່າສະບາມາຕອນແດດເນາະ ມາຕອນແດດນີ້ກໍມັນກໍເລີຍເຫັນວິວແບບບໍ່ຢາກອັນນັ້ນປານໃດ. ຄວາມຈິງວິວມັນກໍງາມຫັ້ນແຫຼະເນາະ ແຕ່ວ່າມັນແດດຮ້ອນຫັ້ນແຫຼະພີ່ນ້ອງ. ພຸ້ນນະ ອັນນ່າ ແອັກທ່າເປັນແອັກ ເພິ່ນຂຽນປ້າຍລະວັງຕົກເດີນີ້ເດີ. ວ້າ ອັນນີ້ແຮງຂະໜາດເລີຍນີ້ ບ່ອນນີ້ເລີຍ. ປ້າດໂທ້ ຄັກອີ່ຫຼີທາງນັ້ນ. ໄປ ໂອ້ ໄປຍ່າງໆ. ຕອນນີ້ມັນຊິເປັນເດືອນ 3 ເນາະພີ່ນ້ອງເນາະ ຮ້ອນໆ ອາກາດແມ່ນຕົງກັນຂ້າມກັນເລີຍກັບອັນແຂວງສະຫວັນນະເຂດ. ສະຫວັນນະເຂດນະຝົນຕົກ 3-4 ມື້ແລ້ວເນາະທຸກຄົນເນາະ ໜາວພ້ອມ. ຕອນນີ້ກໍຍັງຟ້າມືດຄຶ້ມເນາະ ອາກາດກໍເຢັນໆ ແຕ່ວ່າທາງນີ້ນະ ສະບາມານະ ແດດແທ້ແດດວ່າທຸກຄົນ ຮ້ອນໆເນາະ. ສະບາຍັງອຸກໃຈເດ້ ມື້ວານນີ້ຢ້ານແບບວ່າຝົນຕົກແຕ່ວານນີ້ນະ ແຕ່ຢ້ານບໍ່ໄດ້ມາເນາະ ດ້ານຄົນລະຢ່າງເລີຍເນາະ. ນີ້ຈັກໜ້ອຍເດີ ມືດເນາະ. ນີ້ທຸກຄົນ ນ້ຳຕົກ ນ້ຳຕົກ ນ້ຳຕົກທີ່ວ່າໃຫຍ່ທີ່ສຸດຢູ່ໃນລາວເຮົາເດີ. ມືດນີ້. ມາຮອດຕອນທ່ຽງທຸກຄົນເອີຍ ກໍເລີຍເປັນຈັ່ງຊີ້ເນາະ ອາກາດກະຮ້ອນອົບເອົ້າ. ວ່າຊິພາທຸກຄົນມາເບິ່ງວິວງາມໆເນາະ ເດ້. ອັນຕະລາຍ ຫ້າມລົງນະ ສ້ານ. ເພິ່ນກໍຊິຖ່າຍຮູບໃຫ້ນ້າສາວເພິ່ນເນາະ ນາງແຫວນ ຕອນນີ້. ແຕ່ບ່ອນນີ້ກໍລົມເຢັນເດີທຸກຄົນເດີ ລົມເຢັນເນາະ. ເດ້ທຸກຄົນ ອັນນີ້ກໍເປັນສາລາພັກເນາະ ແລ້ວກໍມີທັງຂາຍສິນຄ້າພ້ອມ. ອັນນີ້ເປັນບ່ອນສຸດແລ້ວ. ວ້າວ ເຈັບຫົວເດ້. ໂອ້ ເພິ່ນຊິຂາຍເຄື່ອງເນາະ ນີ້ເນາະ. ຂຶ້ນມານີ້ເຢັນເນາະ. ໂອ້ ແຫວນຢູ່ໃສ? ໃສສອງສາວ? ປ້າດ ຕົວງາມແທ້ເຮີ້ຍ. ເປັນໄດປຸ້ຍ ຄັກຢູ່ບໍ່? ງາມບໍ່? ວ້າວ ຕົວນີ້ເດີ ຄັກອີ່ຫຼີເວີຍ ພີ່ນ້ອງ. ໂອ້ ທາງນີ້ເນາະ ງາມເນາະ. ນີ້ໆໆໆ ໂອ້ ພີ່ນ້ອງ ເກືອບເດ້ນີ້ນະ ຄັກອີ່ຫຼີເວີຍ. ທາງນີ້ ໂອ້ ຄືຊິເລິກຂະໜາດເລີຍ. ມາຮອດແລ້ວທຸກຄົນ. ໂອ້ໂຫ ວິວນີ້ຄັນມາຕອນແລງໆ ແຮງງາມກວ່ານີ້ເດີ ນີ້ເດີ. ເບິ່ງ ກິນເຂົ້າ ກິນເຂົ້າທ່ຽງແຊບບໍ່? ມາກິນເຂົ້າ ພັກຜ່ອນ ກິນເຂົ້າທ່ຽງ ກິນລົມຊົມວິວ. ຢູ່ທີ່ອັນນີ້ເດ້ ວິວຂອງນ້ຳຕົກນີ້ພີ່ນ້ອງ. ແດດແຮງຫຼາຍ ນີ້ນະ. ນ້ຳແຮງໆ ຂະໜາດຍາມນີ້ເດ້ນີ້ເນາະ ຄັນຍາມຝົນນີ້ແຮງຊິຈັກສ່ຳໃດ ຢ້ານເຕັມພີ້ເດີນ້ຳເດີ. ບໍ່ເຄີຍມາຈັກເທື່ອ ສະວາກໍເປັນຄັ້ງທຳອິດທີ່ວ່າມາຮັບຊົມເນາະ. ໄປ ໄປບາດນີ້ ຮ້ອນແດດແທ້ວ່າ. ໃສ່ນ້ຳນະ ກິນນ້ຳແດ່ລູກ. ໄປ ຢາກກິນຫຍັງອີກ? ພໍບໍ່ບາດນີ້? ເມືອປະ ກຳລັງຊິຍ່າງເມືອເດີພີ່ນ້ອງ. Go home ค่ะ ຕໍ່ໄປກໍໄປນອນເດດແລ້ວໃຊ່ໄໝ? ໄປຫຼີ່ຜີບາດນີ້. ອ້າວ ຄອນພະເພັງ. ຄອນພະເພັງກັບຫຼີ່ຜີບໍ່ຄືກັນບໍ? ໂອເຄເນາະ ທຸກໆຄົນເນາະ ຕອນນີ້ສະບາກໍຊິຂໍອະນຸຍາດຈົບຄລິບພຽງເທົ່ານີ້ເດີເນາະ ສຳລັບຄລິບພາທຸກທ່ານມາຮັບຊົມບັນຍາກາດຢູ່ທີ່ຕາດຄອນພະເພັງເນາະ ທຸກຄົນເນາະ. ເປັນຈັ່ງໃດ ຝາກກົດໄລໃຫ້ແດ່ເດີພີ່ນ້ອງ ຖ້າຜູ້ໃດມັກຮັກວິວທິວທັດທຳມະຊາດແບບສະບາເນາະ. ຂອບຄຸນທຸກກຳລັງໃຈທີ່ເຂົ້າມາໃຫ້ກຳລັງໃຈເດີ ຕະຫຼອດຜ່ານມາ ແລ້ວກະຝາກກົດໄລໃຫ້ແດ່ເນາະ ຝາກຕິດຕາມສະບາ Channel ແດ່ເດີເນາະ. ບາຍບາຍ ສຳລັບຄລິບນີ້.